Let's go, let's go. ດຽວມື້ນີ້ລຸງຕຸກເຕັງຊິພາທຸກຄົນໄປເຂົ້າປ່າໄປຫາໜໍ່ ບໍ່ແມ່ນເນາະ ຫຍອກໆໆ. ດຽວມື້ນີ້ຊິພາທຸກຄົນເນາະໄປເຮັດກິດຈະກຳ ຫາອີ່ຫຍັງເຮັດມ່ວນໆ ຢູ່ທີ່ຕີນພູເຂົາຄວາຍ ຊຶ່ງເປັນເຂດພື້ນທີ່ປ່າສະຫງວນເນາະ ທີ່ສາມາດເຮັດໃຫ້ພວກເຮົານີ້ນະ ເອັນຈອຍໄປກັບທຳມະຊາດເນາະ ທີ່ຍັງຄົງຄວາມສົມບູນຂອງປ່າໄມ້ ແລະ ແມ່ນ້ຳລຳທານໄດ້ເປັນຢ່າງດີ. ໃຜຢາກໄດ້ນ້ຳຫອມລຸງຕົງເຕັງເນາະ ສາມາດສັ່ງຊື້ນຳລຸງຕົງເຕັງໄດ້ເລີຍ. ນ້ຳຫອມລຸງຕົງເຕັງ ສີດຊາດນີ້ ຫອມຊາດນີ້ຈົນຮອດຊາດໜ້າ. ແລະ ແອັກທິວິຕີທີ່ພວກເຮົາເລືອກທີ່ຈະເຮັດໃນມື້ນີ້ເນາະ ນັ້ນກໍຄືໄປຍ່າງຂົວຫ້ອຍພວກເຈົ້າ. ຫ້ອຍແບບຊີ້ເລີຍພວກເຈົ້າ, ຫ້ອຍຢູ່ເທິງໃບໄມ້ໂຄດສູງເລີຍ. ຍ່າງໄປພ້ອມ ຫວາດສຽວໄປນຳເນາະ, ແຖມໄດ້ຊົມທຳມະຊາດເນາະ ແບບ 360 ອົງສາກັນເລີຍ. ແລະ ສ່ວນລາຄາຂອງຄ່າເຮັດກິດຈະກຳໂຕນີ້ເນາະ ກໍຊິປະມານຄົນລະ 300,000 ກີບພວກເຈົ້າ. ຊຶ່ງຕ້ອງໄດ້ຍ່າງກັບຂົວຫ້ອຍແບບຊີ້ຫັ້ນນະພວກເຈົ້າ ປະມານ 22 ຂົວເດີ. ໃຊ້ເວລາໃນການຍ່າງເນາະ ບໍ່ວ່າຊິເປັນການຍ່າງແບບກິນລົມຊົມວິວເອີຍ ຖ່າຍຮູບເອີຍເນາະ ກໍຊິປະມານ 1 ຫາ 2 ຊົ່ວໂມງ. ຍ່າງໄປເລື້ອຍໆເນາະ, ຍ່າງໄປໜ້າຕິກໆເນາະພວກເຈົ້າ ຈົນກວ່າຈະໄປຮອດທີ່ໝາຍປາຍທາງ. ລຸງຕຸກເຕັງຢາກບອກເລີຍວ່າ ໃນລະຫວ່າງການເຮັດກິດຈະກຳໂຕນີ້ຫັ້ນນະ ມັນຈະໃຫ້ຟີລແບບວ່າຫຼົງເຂົ້າໄປໃນປ່າດົງດິບອາເມຊອນພວກເຈົ້າ, ແບບວ່າທັງງຽບ ທັງສະຫງົບ ທັງຊຸ່ມເຢັນ. ແລ້ວກໍເສັ້ນທາງທີ່ເພິ່ນເຮັດໃຫ້ຍ່າງນີ້ນະ ກໍໂຄດງ່າຍ ແລ້ວກໍທັງສະບາຍອີກ. ຍ່າງໄປບໍ່ດົນເນາະພວກເຈົ້າ ເຮົາກໍຊິໄດ້ຍິນສຽງນ້ຳຕົກ, ນັ້ນກໍໝາຍຄວາມວ່າເຮົາກຳລັງຍ່າງເຂົ້າໃກ້ເນາະ ຈຸດໝາຍປາຍທາງຂອງພວກເຮົາແລ້ວ. ແລະ ນີ້ເລີຍພວກເຈົ້າ ນີ້ຄືໄຮໄລຂອງກິດຈະກຳການຍ່າງຂົວຫ້ອຍຂອງພວກເຮົາ, ນັ້ນກໍຄືນ້ຳຕົກຕາດງາມໆ, ນ້ຳກໍໂຄດໃສ ແບບວ່ານ້ຳໃສໄຫຼເຢັນ ແນມເຫັນຮອດໂຕປາ. ແລະ ຕອນນີ້ເຮົາກໍມາຮອດແລ້ວ ນ້ຳຕົກຂອງຍັກເປຍເຢຍລະມັນ. ເປັນຈັ່ງໃດສາວ? ງາມ, ນ້ຳສະອາດ, ນ້ຳຫຼາຍມາ ຕອນນີ້ກຳລັງດີເລີຍພວກເຈົ້າ. ອັນນີ້ຄືຈຸດຊົມວິວໜ້ານ້ຳຕົກເນາະ. ຫຼັງຈາກຖ່າຍຮູບຢູ່ຈຸດໂຕນີ້ແລ້ວ ເຮົາຈະໄດ້ໄປຖ່າຍຮູບຕໍ່ຢູ່ຈຸດ ອັນນີ້ຄືຈະເນາະ ໃສ່ເຊຟຕີ້ເນາະ ຂອງເຊືອກ ຈະມີຈຸດຂ້າງບົນໃຫ້ ເຫັນບໍ່ນີ້? ອໍ ນີ້ໆ ໂອເຄ ເຮົາຈະໄດ້ໄປຢືນຢູ່ຫັ້ນເນາະ ແລ້ວກໍຖ່າຍຮູບຢູ່ໜ້ານ້ຳຕົກເລີຍພວກເຈົ້າ. ງາມ ງາມ ງາມ. ຫຼັງຈາກທີ່ຖ່າຍຮູບຢູ່ໜ້ານ້ຳຕົກຢູ່ທາງດ້ານລຸ່ມກັນແລ້ວເນາະ ພວກເຮົາກໍຊິໄດ້ໂຫນສະລິງ ບໍ່ແມ່ນເນາະ ໄຕ່ຂົວຂຶ້ນໄປຈຸດເທິງ. ແລະ ໃນຂັ້ນຕອນນີ້ເນາະ ພວກເຮົາຕ້ອງໄດ້ເອົາໃຈໃສ່ເນາະ ໃສ່ເຊຟຕີ້ຂຶ້ນໄປນຳ ເພື່ອໄປຍັງພິກັດເນາະ ຈຸດຖ່າຍຮູບດ້ານເທິງ. ອຸ້ຍ ເຫັນແລ້ວແບບໂຄດຫວາດສຽວເລີຍ. ໃຜບໍ່ສຽວແຕ່ຂ້ອຍສຽວ ບອກເລີຍ. ຂຶ້ນເອງສຽວເອງ ນັກເລງພໍ. ໂອ້ ກໍຈະວ່າໃຈຫາຍແວບ ໂອ້ ອີແປ້ນຊິແຕກ. ພໍຖ່າຍຮູບກັນເສັດສັບເປັນທີ່ຮຽບຮ້ອຍແລ້ວເນາະ ເຮົາກໍຍ່າງຂຶ້ນພູຕໍ່, ຍ່າງຜ່ານປ່າ ຜ່ານດົງ ຜ່ານໂຂດຫີນ ເພື່ອທີ່ຈະໄປຈຸດຂຶ້ນລົດເພື່ອກັບໄປທີ່ພັກ. ແລະ ໃນລະຫວ່າງທາງຍ່າງກັບຫັ້ນນະ ໂອ້ຍ ເຊີໄພຣສ໌ ພາກັນເຈີເຫັດປວກ ດີໃຈປານຖືກເລກສາມໂຕ. ໄປທ່ຽວແນວໃດກ່ອນໃຫ້ມັນໄດ້ເຫັດປວກກັບຄືນເມືອແຈ່ວພວກເຈົ້າ. ໄດ້ເຫັດແລ້ວກໍກັບເລີຍເນາະພວກເຈົ້າ. ຊິຢູ່ເຮັດຫຍັງຕື່ມອີກ? ໄດ້ອີກຫ້າດອກແລ້ວ. ບໍ່ພໍແກງ ໄດ້ແຕ່ແຈ່ວ ໄດ້ແຕ່ຕຳແຈ່ວຊື່ໆ. ເອົາເປັນວ່າໃນມື້ນີ້ເນາະ ພາລະກິດການທ່ຽວປ່າຂອງພວກເຮົາແມ່ນເສັດສົມບູນ. ສົມບູນຍ້ອນເຫັດປວກນີ້ແຫຼະພວກເຈົ້າ. ເຈີກັນໃໝ່ໃນຄລິບໜ້າ. ຂໍຂອບໃຈ. ບາຍບາຍ.